ທັນລະຕາຍແທ້ຕາຍ. ແທ້ເອົາຕາມັນນະ. ບັກໃຫຍ່ໂຕນີ້ກະ ໂອ້ ມັນແທ້ລະຍາມນີ້ກະ ຖືກປີກເວີຍ. ເອົາ ກັບທັກທາຍສະບາຍດີຍາມເຊົ້ານະທຸກຄົນ. ມື້ນີ້ກະເດີນທາງຫາປາຄືເກົ່ານະ ມື້ນີ້ມາກັບບ່າວລຳພອນ ມື້ນີ້ນະ ວ່າຈະພາກັນໄປເບິ່ງກົກໝາກໄຮຢູ່ນີ້ນະ ຢູ່ອັນແຄມຫ້ວຍບອນນີ້ ອັນໄດ້ຍິນເຂົາເຄີຍເວົ້າ ເພິ່ນເຫັນສອງສາມມື້ຜ່ານມານະ ກົກໝາກໄຮເປັນ ຈັກໂຮຍຫຼືບໍ່ໂຮຍບໍ່ຈັກ ນີ້ກະໄປເບິ່ງກ່ອນ ນີ້ກະເພິ່ນເບາະດາວມາເຮີ ນີ້ກະຈັກເຫັນບໍ່ເຫັນກົກໝາກໄຮກັນນີ້. ໄປກັບບ່າວລຳພອນສອງຄົນມື້ນີ້ນະ. ມື້ນີ້ກະອາກາດຮ້ອນໆ ມື້ນີ້ກະ ຄັນບໍ່ເຫັນກົກໝາກໄຮກະໄດ້ພາກັນຫາເພິກຍິງປາຄໍ່ຢູ່ຕາມເຊແຫຼະມື້ນີ້. ລົດເຮົາໄດ້ຈອດໄວ້ນີ້ ລົດເຮົານະ ພາກັນຍ່າງຕາມທາງເກົ່ານີ້ນະ ທາງລົດສະແລວເກົ່ານີ້ ຢູ່ພຸ້ນເພິ່ນວ່າກົກໝາກໄຮນະ ແຕ່ວ່າຍັງບໍ່ເຫັນເທື່ອນີ້ກະເພິ່ນເບາະດາວມາ. ເພິ່ນລະພອນ ງູສະຫວິງບໍ່ເຮີ້ຍ ງູສິງບໍ່? ຄືບໍ່ເຮັດເວະມັນໂລດຄືນີ້ຊະ. ໂອ້ຍ ຫຳລົງໄປເລີຍ ປີງຄັກແທ້ນະ. ໄປ ໄປ ໄປນະ ກົກໝາກໄຮນະ ສວຍນະ. ເຊີທາງແວ່ນະ ມົງເລີຍພອນ ເຫັນກົກໝາກໄຮຍ້ອນບໍ່ ມື້ນີ້ບໍ່? ຍັງຫາທາງແວ່ບໍ່ເຫັນຢູ່ ຈັກບ່ອນເລີຍທາງແວ່ກັນແທ້ນີ້ກະ ບໍ່ໄດ້ມາແຕ່ເຫິງແລ້ວທາງນີ້ກະ. ສັກກະຮອດທາງແວ່ ຈັກແມ່ນບໍ່ແມ່ນກົກໝາກໄຮທາງນີ້ກະເລີຍ ພາກັນເຮົາແວ່ເບິ່ງກ່ອນ. ຜັກຫວານເລີຍນີ້ພອນ ນີ້ຜັກຫວານຄືພອນ ນີ້ຜັກຫວານໃຫ້ລະ. ອໍ ເອົາເມືອໜຶ່ງນີ້ ຈ້ຳແຈ່ວປາແດກຈະໄດ້ແຊບ. ໂອ້ ຫຼາຍພອນເນາະ ບໍ່ໄດ້ເອົາເມືອຈັກໜ້ອຍ. ຄັນແວ່ມາໄກເຕີບແລ້ວນີ້ກະ ກົກໝາກໄຮກະຍັງບໍ່ເຫັນ. ຍັງມັນໂຫຍເດ້ນະ ນະ ກົກໝາກໄຮນີ້ກະແມ່ນກົກໝາກໄຮ. ກົກໂຕນີ້ທີ່ຍິງກະຊິກະເພິ່ງປີນັ້ນນະ ກະເພົາກະຫຼາຍນະ. ໂອ້ ນົກ ມີແມ່ນເນາະ ເວນມາກມັນເນາະ. ປ່າຢູ່ນີ້ນະ ແຄມພະນອນປ່ານະ ມີຮາງມີຄາ ບໍ່ເຫັນກົກໝາກໄຮຢູ່ບ່ອນນີ້ນະ. ຈັກມັນຢູ່ທາງໃດກົກໝາກໄຮ ນຳເຮົາມາກັນຈົນສຸດ. ວ້າວ ໄປເບາະນຳເຮືອນແລ່ນໃຫຍ່ເດ້. ໄປ ພອນກັບຄືນເດີພອນເດີ ກັບຄືນນຳທາງທີ່ນັ້ນເນາະ. ແລ້ວຕາເວັນເທງຫາກົກໝາກໄຮບໍ່ເຫັນມັນ ເມື່ອຍນຳແລ້ວແຖວນີ້ ກົກໝາກໄຮບໍ່ເຫັນ ກົກໝາກໄຮເລີຍແຖວນີ້. ພາກັນກັບຄືນບາດນີ້ ກັບໄປນຳທາງເສັ້ນນະ ທາງເສັ້ນນີ້ສຸດແລ້ວ ບໍ່ເຫັນກົກໝາກໄຮທາງນີ້. ບໍ່ແມ່ນບໍ່ກົກທາງ ພອນກົກເຮົາເຫັນ ແຕ່ວ່າສີຊິກະນີ້ນະ ພອນເຮົາມາເງົາມານຸ ແຕ່ວ່າກົກນັ້ນ ແຕ່ວ່າຍິງປີນັ້ນນະ. ໄດ້ຍິນສຽງນົກເປົ້າຮ້ອງເຊິງນີ້ ສຽງນົກເປົ້າຮ້ອງນະ ຕາມເບິ່ງກົກໝາກໄຮຄືຢູ່ເຊິງນີ້ ຕາມເບິ່ງນະ ທີ່ເຮົາພາກັນນຳທາງໂຕນີ້ກະນີ້ນະ ບໍ່ໄດ້ພາກັນກັບຄືນນຳທາງເສັ້ນນະ. ຜູ້ນົກເປົ້າຮ້ອງແຊວແທ້ນົກເປົ້ານະ. ໄປກ່ອນທາງ ພອນ ທາງນັ້ນບໍ່? ໂອ້ ຂ້ອຍເຫັນປາຍໝາກໄຮແລ້ວເນາະ ຄືຊິແມ່ນກົກໝາກໄຮກົກນັ້ນລະເປັນ ເຫັນບໍ່ປາຍມັນນະ. ເດ້ ມົງອັນນີ້ນະ ມົງວ່າງໂຕນີ້ນະນີ້ ວ່າງໂຕນີ້ນີ້ ນົກເປົ້າຮ້ອງແຊວໆເທິງນັ້ນນະ. ແຕ່ອາກາດກໍຮ້ອນເດ້ ເຮີຟົດເອາະຍ່າງເລາະຫາກົກໄຮນີ້ກໍໄດ້ ນີ້ກົກໄຮຮອດເດ້. ໄປເບິ່ງຢູ່ພື້ນມັນກໍເປັນໝາກເຈີກົກໄຮນີ້ບໍ່. ເດ້ ມາຮອດກົກ ງໄຮ່ເລີຍທຸກຄົນເອີຍ ນີ້ໝາກໄຮ່ ສູງເລີຍ ປໍດ ສູງເລີຍ ໝາກໄຮ່ກົກນີ້ຊິ. ນົກເປົາ ເຮົານົກເປົາເນາະ ຍັງດົກໝາກໄຮ່ແດງຊິລ້ານຢູ່ໝາກໄຮ່ນະ ແຕ່ວ່ານົກປິວບໍ່ຕອມ ນົກປິວນີ້. ໝາກໄຮ່ກໍໝາກໄຮ່ໃຫຍ່ ໝາກໄຮ່ກໍ ນີ້ ກໍສຸກເປີຍເລີຍນະ ຄຸສະຫຼານນີ້ມັນຫຼົ່ນ ໝາກໄຮ່ ພໍໝາກໄຮ່ເລີຍ ແຕ່ວ່າຈົນ 11 ໂມງປາຍມາພໍກໍໝາກໄຮ່ນະ ຈົນສວາຍ ນົກເປົາ ນົກກໍຄືຊິອອກມາແລ້ວ ແຕ່ວ່າມັນອີ່ມກິນແຕ່ເຊົ້ານີ້ນະ. ພາກັນນັ່ງມານັ່ງເພິກກ່ອນຈັກໜ້ອຍໜຶ່ງ ໝູ່ຊິເຫົ່າ ໝູ່ນົກເປົານະ. ຕອນແລງໆນີ້ກໍເຫາະ ແຕ່ລະເຫົ່ານີ້ ໄກ່ຂວາໄກ່ປ່າ ກະໄນກະແຕກິນແຖວນີ້ນະ ປ້າ ຄືຊິລະເຫົ່າດີ. ໄກ່ປ່າໄກ່ຂວາສະກິນໝາກໄຮ່ນີ້ ນີ້ໄກ່ຂວາໄກ່ປ່ານະ ມາສະກິນນີ້ນະ ເຮັດຊຸມນັ່ງເພິກນີ້ຕອນແລງນະ ກະລອນພອນນະ. ນົກເປົາມັນກິນອີ່ມ ມັນອອກມາງ່ອຍແຖວປາຍໄມ້ເປີຍນະ ແຖວປາຍໄມ້ເປີຍແຖວນີ້ນະ ປຸກປົກຢູ່ຄົນນີ້ ບໍ່ສັງຍິງກັນນີ້ບາດໜຶ່ງ ໄດ້ແຕ່ຫົນມັນນະ ຈັກຖືກຊິລະມັນມີຕົກ ໂຈດແຖໄປເລີຍ. ມັນກິນອີ່ມແລ້ວ ນົກເປົາຕາມເບິ່ງນະ ມັນກິນແຕ່ເຊົ້ານີ້ເດ້. ເຮົາມາພໍກໍໄຮ່ກໍພໍຕອນ 11 ໂມງປາຍເລີຍ ຕາເວັນເທງເດ້. ນີ້ ໄກ່ປ່າກໍເຮົາມາບໍ່ແລງພວກ ໄກ່ປ່າໄກ່ຂວານະ ນົກຂວານະ. ໂອ້ ໂຕນີ້ດົກດີໝາກໄຮ່ນະ ເບິ່ງກະແຕກະໄນກິນຕາມຂອນນີ້ນະ ຈຸດເກ້ງແຖວນີ້ນະ ນີ້ ນີ້ຂອນນີ້ກໍນີ້ ພາກັນຢູ່ມາແລງນະ ຢູ່ຫ້ອງມາແລງຈັກມື້. ຖ້າຍິງນົກເປົາເດີພານເດີ ເດີພານເດີ ນົກເປົາຕ້ອງຍິງເດີ ເອົາຄັກໄດ້ເດີ ເຕັງຢູ່ຈະລ້າງພີ້ ບັດລະພອນບໍ່ຂຶ້ນຍິງນະ. ຍິງນົກເປົາຕາມແຄມກົກໝາກໄຮ່ກ່ອນ ມັນຈັບປາຍເປີຍຮ້ອງ ມັນມີເຫົ່າກົກໄຮ່ນະ ແລ້ວກໍຫາເລາະຍິງກະເຫຼັ້ນນະ ກະເຫຼັ້ນກໍມີເຫົ່າກົກໝາກໄຮ່ ມັນອີ່ມນະ ຕາເບິ່ງ ກະແຕກະໄນມາແລງມັນເຫົ່ານະ ພາໄດ້ພັກຮອດຕອນແລງຈັ່ງມື້ ຈັກໜ້ອຍນະ ກໍເຫາະຄືຊິເຫົ່າ ກໍເຫາະຕາມເບິ່ງນະ. ໂອ້ ເບິ່ງໄກ່ປ່າມາສະຫຼິ້ນຝຸ່ນແຖວນີ້ນະ ໃໝ່ໆຢູ່ ມັນມາຫຼິ້ນຝຸ່ນແຖວນີ້ນະ ໄກ່ປ່ານະ. ຈອບໄກ່ປ່າກໍນີ້ນະ ໄກ່ປ່າສາມສີ່ໂຕນະ ມັນສະຫາກິນຢູ່ທັດທີດທັດທີດ ແຕ່ວ່າໃບຕອງດັງເຮົາຈອບບໍ່ໄດ້ ມັນໄດ້ຍິນສຽງກ່ອນນະ ແຕ່ວ່າບໍ່ສັງຍິງນົກເປົາຕົກເດ້ ຍິງນົກເປົາຕົກສະຫຼາດຫັ້ນໂຕໜຶ່ງ ນົກເປົານະ ໄປເກັບກ່ອນທຸກຄົນ. ປ້າ ໄດ້ກິນປີ້ງນົກເປົາແລ້ວມື້ນີ້ນະ ນົກເປົາມັນງ່ອຍຕາມໄມ້ເປີຍນະ ມັນເຍາະເຮົາກິນໝາກໄຮ່ຕາມເບິ່ງນະ ມັນຮ້ອງເຫົ່າໆ ເຮົາເກັບໂຕນັ້ນລະ ໄປຍິງປາຍເປີຍໂຕນັ້ນອີກເນາະ ມັນຈັບຢູ່ສະຫຼາດນີ້ນົກເປົານະ. ຕົກລົງບ່ອນນີ້ນົກເປົານະ ຈັກຕົກມັນສຽງປຸກ ສຽງນີ້ເປົາຕົກ ນີ້ນະນົກເປົານີ້ ແຕ່ລະມັນຍາມນີ້ນະ. ບັກໃຫຍ່ ຍ່າງມາຮອດນີ້ ດີນໄກ່ແມ່ໄກ່ປ່າບິນຂຶ້ນຫັ້ນຈົນດີນຂຶ້ນນີ້ນະ. ປ້າ ບໍ່ເຫັນມັນຢູ່ຫັ້ນ ມັນກາກຢູ່ບໍ່ນີ້ເດີ ຫຼືວ່າຮັງມັນຢູ່ຫັ້ນບໍ່ນີ້ເດີ ເບິ່ງ ໄປເບິ່ງກ່ອນ. ໂອ້ ຈົນດີນຢູ່ນີ້ໄກ່ປ່ານະ ໄກ່ແມ່ບິນຂຶ້ນຫັ້ນ ມັນຟັກໄຂ່ຢູ່ນີ້ບໍ່ ປ່ານ້ຳຍອກອັນນີ້ນະ. ເດ້ ແມ່ນອີ່ຫຼີນະ ໄຂ່ມັນນະ ນີ້ໄຂ່ມັນຫ້າໜ່ວຍເນາະ ຂາວໆນະ. ນີ້ ບໍ່ໄດ້ແມງ ມັນຕ້ອງໄດ້ໄຂ່ ບໍ່ລຸກ ນີ້ໆ ເຫັນບໍ່ນີ້ ນະ ຫັ້ນນະ ໄຂ່ມັນນະ ຫ້າໜ່ວຍ ໜຶ່ງ ສອງ ສາມ ສີ່ ຫ້າ ເອົາໄປຕົ້ມກ່ອນແລ້ວນີ້ຊິ ພໍ່ແມ່ມັນຍັງບິນໂອ້ນີ້ ບໍ່ເຫັນ ແຕ່ເຢບໝົດໄກ່ຄືນີ້ນະ ກໍຄືເອົາໄຂ່ມັນກໍ ເອົາໄຂ່ມັນໄປຕົ້ມ ໄຂ່ຫ້າໜ່ວຍນະ. ມາແລ້ວ ມາໄຂ່ໄກ່ ແມ່ບໍ່ໄດ້ ໄດ້ໄຂ່ມັນນີ້. ຈະພໍຍ່າງມາຮອດນີ້ນະ ແຕະຫຶ່ນໄກ່ນະ ບິນຈົນດີນນະ ຮັງມັນຢູ່ນີ້ ຮັງມັນ ຈົນເຄີໆເລີຍຢູ່. ໄດ້ໄກ່ຫ້າໂຕ ກັບນົກເປົາໂຕໜຶ່ງ. ບ່າວລຳພອນເພິ່ນຢູ່ກົກໄຮພຸ້ນ ເພິ່ນຂຶ້ນເພິກຍິງນົກເປົ້າ ຍັງບໍ່ໄດ້ຍິນສຽງປືນບ່າວລຳພອນຢູ່. ສົງໄສນົກເປົ້າບໍ່ເຫົ່າ ຕາມເບິ່ງນະ. ນົກບະລິວນະບໍ່ຍິງ ນົກບະລິວມັນມັນໃນຍາມນີ້ນະ. ຖ້າຍິງນົກເປົ້າແບບນົກກະໂຕ້ງເຫົ່າຍັງຍິງກະຮອກ. ເບິ່ງອັນຮອຍແລ່ນຂຶ້ນກົກໄມ້ເປີຍລຳນີ້ນະ ເປັນຫຼາຍຮອຍໄມ້ເປີຍແຖວນີ້ນະ ຮອຍແລ່ນນະ. ຫຼາຍຂະໜາດຮອຍແລ່ນນີ້ ເບິ່ງຮອຍມັນນະ ໂອ້ ຮອຍທີ່ປີແລ້ວນີ້ກະຈະກະຈະຂຶ້ນນີ້ນະ. ແກ່ປ່າກະຫຼາຍ ແກ່ປ່າດົງນີ້ນະ ເບິ່ງມັນສະແຖວນີ້ນະ. ໂອ້ ມີຝຸ່ນມີອີກ ແກ່ປ່ານະ ມັນສະມັນເຫຼືອແຖວນີ້ນະ. ມາຮອດກົກໝາກໄຮເລີຍ ກົກໝາກໄຮກະສະໝໍຢູ່ ບໍ່ມີແນວເຫົ່າເລີຍ. ຍາມນີ້ນົກບະລິວ ນົກຂອນຈຸກ ມີຕໍໝາກໄຮເລີຍຍາມນີ້ ຄືບໍ່ເຫັນນົກບະລິວຕໍໝາກໄຮເລີຍ. ໄດ້ຍິນແຕ່ສຽງກະເລ່ນລະ ນົກເປົ້າມັນເຫົ່າຕາເບິ່ງ. ນົກບະລິວນີ້ເຫົ່າກິນເລີຍໝາກໄຮນະ ທັງກະແຕທັງກະໄນຕອນແລງນະເບິ່ງນະ. ໂອ້ ມັນກິນຕາມຂອນຕາມເຄືຕາມນີ້ນະ ແດງໆຢູ່ຄືໝາກໄຮນະ. ກະໄນກະແຕກິນຢູ່ພື້ນ ທັງໄກ່ປ່າທັງໄກ່ຂວານີ້ ຕະບົນນີ້ນະ. ສຽງໄກ່ປ່າຫັນຢູ່ເຕີນີ້. ໄກ່ປ່າຫັນນະ ກຶກໆຢູ່. ເອົາໄກ່ຕໍ່ມາຊິຄັກແລ້ວ ໄປຕໍ່ເອົາ. ສະໝໍໝາກໄຮເຂົາບໍ່ມີແນວເຫົ່າ ນົກບະລິວກະບໍ່ຕອມເລີຍ ມີແຕ່ກະເລ່ນ. ບ່າວລຳພອນເພິ່ນຍັງບໍ່ໄດ້ສັບຈັກບາດຢູ່ແຕ່ມານີ້ນະ. ເຫັນວ່າຊ່າງເລາະຫາຍິງກັນຕາມໄປເປີແລ້ວ ນົກເປົ້າກະຍິງສາມບາດນະ. ຍິງຢູ່ນີ້ຫົນຄຸຍ່ອຍ ນົກເປົ້າບໍ່ໄດ້ ໄປນຳໄປຍິງຢູ່ພຸ້ນຈັ່ງໄດ້ນົກເປົ້າ. ເກັບກະເລ່ນກ່ອນ ບ່າວລຳພອນມັນຍິງກະເລ່ນຕົກຫັ້ນ. ແນວອື່ນກະບໍ່ເຫົ່ານະ ແນວອື່ນກະ ນົກບະລິວກະສະໝໍມີເຫົ່າ ນົກກະໂຕ້ງນົກເປົ້າກະໄປຕອນແລງພຸ້ນແຫຼະ ມັນຈັ່ງເຫົ່າຕາມເບິ່ງນະ. ກະເລ່ນຈະເຫົ່າຢູ່ ກະເລ່ນກະ ບ່າວລຳພອນຍິງຕົກນີ້. ນັ້ນເດ້ ຈົນໝຸນເລີຍ. ບ່າວລຳພອນຍິງກະເລ່ນນະຄັບ ກະເລ່ນໂຕໃຫຍ່ ກະເລ່ນ ຈ້ຳຈະໄດ້ຕາມເບິ່ງນີ້ ຈົນໝຸນຊ່ຳນີ້ນະ. ໃສ່ກະໄດ້ກະເລ່ນໂຕໜຶ່ງ ບ່າວລຳພອນນະ. ໝາກໄຮຊິດົກສະຫຼາດຢູ່ ໝາກໄຮນະ ແຕ່ວ່ານົກບະລິວນົກຂອນຈຸກມີຕອມເລີຍ. ນົກເປົ້າກະບິນສຽວໄປສຽວມາ ຢ້ານບໍ່ເຫົ່າ. ໂດນກົກໄຮນະ ພາກັນໄປຫາປີ້ງນົກປີ້ງກະເລ່ນກິນເຂົ້າກັນເຢີະເຂົ້າແລ້ວ. ພຸ້ນແຫຼະ ກິນຢູ່ແຄມຫ້ວຍແຄມນ້ຳບໍ່ພຸ້ນແຫຼະເຂົ້າກັນນີ້. ແຖວນີ້ບໍ່ມີນ້ຳເລີຍແຖວນີ້ນະ ນ້ຳເຂົາບໍ່ໄດ້ພາກັນຖືມາເຢີະ ນ້ຳເຂົາບໍ່ນະ. ປີ້ງນົກເປົ້າໂຕໜຶ່ງກັບກະເລ່ນໂຕໜຶ່ງແຫຼະ. ໄດ້ໄຂ່ໄກ່ແດ່ສີ່ໜ່ວຍ ໄດ້ຫ້າໜ່ວຍແຕະໆ ໂຕໜຶ່ງໄຂ່ໄກ່ນະ. ຕອນທ່ຽງມັນມີເຫົ່ານົກເປົ້າກະເລ່ນກັນນີ້. ຫາກົກໝາກໄຮແຕ່ເຊົ້ານີ້ຈົນ 11 ໂມງປາຍ ພໍກົກໝາກໄຮນະ. ແຕ່ວ່ານົກມັນກິນອີ່ມ ກິນແຕ່ເຊົ້ານີ້. ນົກເປົ້າມັນກະມາຢູ່ ແຕ່ວ່າມັນແຊວພະນາ ມັນບໍ່ໄດ້ບິນກາຍເລີຍນະ ມັນມີເຫົ່າ. ບໍ່ຄືຕອນເຊົ້າ ຄັນພໍຕອນເຊົ້າ ໂອ້ຍ ນົກເປົ້າແຕ່ລະເພິບໆ ທັງໄກ່ປ່າໄກ່ຂວາ ເບິ່ງມັນສະແຖວນີ້ນະ. ພາກັນໄປກິນເຂົ້າລະ ຕອນແລງລະມາພາກັນເຮັດສົມ ຕັດພົດເຮັດສົມຢູ່ເຫງົ້າໄມ້ໄຮນະ ເພິກຍິງກະແຕກະໄນ ກະເຫາະມື້ແລງນະ ໄກ່ຂວາແດ່ ໄກ່ປ່ານຳ. ກິນເຂົ້າລະ ນົກກະມີເຫົ່າແດ່ນະ ຄັນນົກເຫົ່າເຊີ ພໍໄດ້ອັນຍິງແດ່ກະບໍ່ຢາກກິນເອົາເຂົ້າກັນ. ອັນນີ້ນົກມີເຫົ່າເລີຍ ນົກເປົ້າກະມີເຫົ່າ ນົກເຫຼີງກະມີ. ປີແລ້ວນີ້ ປໍ ຍາມນົກເຫຼີງຍາມນີ້ນະ ປີນີ້ຍັງບໍ່ມາ ປີນີ້ຍັງບໍ່ມີນົກເຫຼີງເລີຍປີນີ້. ແດດເລີຍໄດ໋ມື້ນີ້ ປໍ ຕົກອີກແລ້ວທຸກຄົນເອີຍ. ນົກເປົ້າໂຕນີ້ກະຕົກແລ້ວ ໂຕທີສອງໂຕນີ້ນະ. ຕົກເຊິ່ງນີ້ຂ້າງແນ່ຕົກ ທລັດທິ ທລັດທິລົງນີ້ນົກເປົ້ານະ. ຈັກຕົກມັນແລ້ວເນາະ ຫາມັນກ່ອນ. ມັນຮົກເລີຍແຖວນີ້ນະ. ມາລະພອນມາຫາຊອຍກໍ ເດ້ ເຫັນແລ້ວທຸກຄົນເອີຍ ທ່ານຕາຍແທ້ຕາຍ ແທ້ເອົາຕາມັນນະ ໄດ້ສອງໂຕແລ້ວ. ໄດ້ນົກເປົ່າສອງໂຕ ນົກມັນບໍ່ຢາກເຫົ່າພຸ້ນນະ. ພອນໃກ້ໆແນ່ ກະເລ່ນແນ່ໂຕໜຶ່ງ ພອນຍິງ. ໄປ ຫາກິນເຂົ້ານະ ເຍາະເຂົ້າລະ. ນີ້ ຮຽບຮ້ອຍແລ້ວທຸກຄົນເອີຍ ນົກເປົ່ານະ ຕອນນີ້ກະ ໂຕນີ້ນະເປັນໂຕທີສາມ ໂຕນີ້ນະ ມັນມີເຫົ່າກໍມາໃຫ້ ພາໄດ້ຫາເວນຍິງຕາມມັນ ອັນນີ້ນະ ຕາມມັນ ປ່າໄມ້ອັນເປີຍນີ້ ມັນຈັບຕາມໄມ້ປ່າໄມ້ເປີຍນະ. ຈຸດນີ້ເປັນ 30-40 ກວ່ານີ້ຍິງໂຕໜຶ່ງ ໃນແຂນໂຕເລ່ນ ແຕະຫຶ່ນນົກໂຕນີ້ນະ ນົກເປົ່ານະ ຫຼາຍເລີຍ ສາມສີ່ຫ້າໝູ່ພຸ້ນ ແຕະໂຕໜຶ່ງຍັງທັນຕົກຢູ່ ຍັງໂຕເລ່ນຢູ່ ນີ້ເກາະຕີນມັນຕາມເບິ່ງ. ໂຕລະພອນ ເກັບເດີ. ໂອ້ ໄດ້ສາມໂຕແລ້ວນົກເປົ່າ ເດ້ ຖືກເຊີພອນ ຄວາມເນາະ ນີ້ໄດ້ສາມໂຕແລ້ວເດ້ ນົກເປົ່າເຮົາກັນ. ເບິ່ງກົງໄມ້ຄືບໍ່ໃຫຍ່ເດ້ເນາະ ພັດລົງມາພັດນ້ອຍໆຢູ່ ມັນກະໄດ້ສາມໂຕແລ້ວ ນົກເປົ່າທັງໝົດ ໄປໝົດແລ້ວພອນ ໄປໝົດແລ້ວເນາະ. ໄປ ພີ່ລູກກິນເຂົ້າບັດນີ້ ອອກມາກັນນີ້ ອອກຕະກົງໄຮ່ນະ ເຫັນມັນນັກນ້ອຍໂອໂປດຢູ່ ພາກັນມາຍິງກັນນີ້ນະ. ໄປ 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 ພາກັນເລາະຫານ້ຳ ລົງມາກິນເຂົ້າຢູ່ຫ້ວຍໂດນນ້ອຍນີ້. ໂຕ ຈົນບໍ່ມີແຮງຍ່າງ ເຂົ້າເຊົ້າຍັງບໍ່ກິນ ມາຈົນ 12 ໂມງ ຈົນບ່າຍໂມງ. ນົກກໍມີເຫົ່າກໍບໍ່ໃຫ້ ພາດຽວຫາເລາະຍິງເອົາຕາມແຂ້ງກໍບໍ່ໃຫ້ ຕາມປ່າໄມ້ເປີຍນະ ໄດ້ສາມໂຕນົກເປົ່າກັນ. ໂອ້ຍ ເຊໂດນໃຫຍ່ເດ້ພອນເອີຍ ໂອ້ ນີ້ບໍ່ແມ່ນຫ້ວຍໂດນໄດ໋ນີ້ເດ້. ໝົດແລ້ວພອນ ພຸ້ນບໍ່ ພອນ ປີພຸ້ນບໍ່? ໄປກິນນ້ຳເລີຍ ນ້ຳເລີຍ ໄປກິນເລີຍ. ໂອ້ ນ້ຳ ປາແຕ່ຫຼາຍໆນະພໍ່ເນາະ ປາກົດປາດຸກນີ້ ນີ້ ເຂົາກຳລັງຟືນດັງໄຟຢູ່ນີ້. ເຮັດແລ້ວກິນຫຼາມມາເນາະ ພອນ ພາກັນຫຼາມເອົານົກເປົ່າໂຕໜຶ່ງກັບກະເລ່ນໂຕໜຶ່ງ ແລ້ວກໍຕົ້ມໄຂ່ໄກ່ນີ້ນະ ໄຂ່ໄກ່ສີ່ໜ່ວຍເດ້ ຫ້າໜ່ວຍໄຂ່ໄກ່ໄດ້ ແຕ່ວ່າແຕະໜ່ວຍໜຶ່ງ. ປາແຕ່ຫຼາຍໆນະພໍ່ເນາະ ເດີ ໄຟເດີ ພອນ ນີ້ ດັງໂລດ ປາໂຕ ຂີ້ເຫຍື້ອເນາະເຮີ້ຍ. ເມີຍ ເອົາມອງປາຊິວມານີ້ ເຊື່ອມອງໄດ້ແລ້ວ ປາຊິວເຂົານີ້ ຫວ່າງນີ້ ຫວ່າງໃຫຍ່ຊ້ຳ. ດັງງ່າຍຢູ່ດອກ ພະຍາຍາມເລີຍ. ໄຟຕິດລະ ຈີ່ນົກກະ. ຕົກມັນນີ້ກ່ອນ. ນົກເຮົາກໍຈີ່ແລ້ວນະ ນົກເຮົາກໍ ເບິ່ງຄວາມມັນຂອງນົກ ສອດໆ ເບິ່ງມັນຂອງມັນນະ ມັນເອົາເລີຍ. ບ່າວລະພອນມັນຕັດໄມ້ກະບັງນະ ສຳບາຍຢູ່ເຊ ໄມ້ກະບັງ ຕັດໄມ້ສອດເຮັດຫຼາມເອົາ. ບັງໂຕລະຍາວພອນ ໂຕລະຍາວກວ່າໝູ່ພອນ ສຳເລັດບໍ່? ບັງຍາວ. ລ້າງເຂງກ່ອນ ກ່ອນພັກນີ້ເລີຍ ນົກກໍໄດ້. ຢ້ານໄກ່ປ່າເນາະ ຂ້ອຍເປັນຕົວໄກ່ເດ້. ບໍ່ຢູ່ປີນສູງ. ເປັນວ່າ ເອົາປີນສູງ. ບໍ່ ນີ້ເປັນຕົວລົງມາແລ້ວບໍ່? ບໍ່ມີ ລົງມາດູ. ຕອນນ້ຳຕົກມາ ມັນມີຫຼາຍຊ່ຳນັ້ນ. ຮຽບຮ້ອຍ ບໍ່ໄດ້ເອົາຜັກມານຳພໍ່ເນາະ ໄດ້ຜັກແຕ່ລະຫອມເນາະ. ບ່າວນະພອນຕົ້ມໄຂ່ອັນນີ້ນະ ໄຂ່ປາ ໄຂ່ໄກ່ປານະ ພົດອອກ. ໂອ້ ອະລ່ອຍ. ເຈີບົນໂມງເນາະ ພໍ່ເນາະ ຄັກເນາະ ຕາເຊນຳເນາະ ນີ້ເນາະ ນອນແຕ່ຊົມກິນບໍ່ໄດ້ພໍ່ນີ້ນະ. ຫຶ? ກໍເບຍເຮົາກະເຄິ່ງ ໄດ້ແລ້ວດີກວ່າ. ສຸກລະພອນໄຂ່ນະ ແຕ່ເຫິງແລ້ວເນາະ ສຸກແລ້ວເນາະ ສຸກຕົ້ມໄຂ່ຍັງລາມນົກນີ້ ປາແລ້ວພໍນະ ເບິ່ງ ເອົາລາມນົກຍຳເຮົາກ່ອນບາດນີ້ ເຢາະເຂົ້າເລີຍ. ເຮັດໂທຍກ່ອນບາດນີ້ ເຈາະໄມ້ກະບັງນີ້ ລາມນົກສຸກ ພໍໄດ້ເຊີ ເຮັດໂທຍເອົາ ເອົາໄມ້ກະບັງເຮັດເອົາ. ຕອນແລງຂ້າວເວົ້າໄດ້ໄໝ. ຮຽບຮ້ອຍ ພົດອອກເລີຍ. ອີກຈັກໜ້ອຍໜຶ່ງ ຈັກ 2 ນາທີ ຈັກປຸງ. ຄືຊິສຸກແລ້ວບາດນີ້ ອົກຊ່ຳນີ້ລະ. ສຸກ ສຸກ ສຸກບາດນີ້ ອົກຊິ. ໂທຍ ໂທຍກະບັງ ປາມັນນີ້ເນາະ ເລີ່ມເສີມແລ້ວກ່ອນ. ຖືວ່າຮຽບຮ້ອຍນະນີ້ ເບິ່ງຄວາມມັນນົກເບົາເນາະ ນ້ຳແກງນະ ມັນສວດ ມາກິນເຂົ້າມານີ້ ກິນເຂົ້າງ່າຍນຳກັນນີ້ ລາບນົກເບົາກະເຫຼັ້ນຕົວໜຶ່ງນີ້ ກັບໄຂ່ໄກ່ປ່າໄດ້ສີ່ໜ່ວຍນະ. ເຈົ້າພອນ ກິນດີລະວ່າ. ເບິ່ງໄກໆ ກໍແຮງຄັກ ໂຢ ບິນໄປກໍຄື ໂອ້ຍ ຊ່ຳນີ້ ຊ່ຳນີ້ລະພອນເອີຍ ເຈົ້າຢຽບມັນແຕະ ບິນຕື້ຈົນດີນເຈົ້າ ໄປຢຽບ ໂອ້ ໄຂ່ເພິ່ນຢູ່ຫັ້ນ ສີ່ຫ້າໜ່ວຍ. ຈະເລີ່ມຈະພັກແຕ່ມື້ນີ້ ຮ້ອນເດ້. ແຊບ. ເອົາໝົດແລ້ວພອນເດີ. ຄືຝົນຈະຕົກເດ້ພອນ ນະ ທ້ອງຟ້ານະ. ຖືວ່າຕອນນີ້ກະກິນເຂົ້າກິນນ້ຳແລ້ວນະ ຕອນນີ້. ລາມເອົານົກເປົ້າກັບ ປ້າ ມັນແຊບເດ້ ນົກເປົ້າ ລາມນົກເປົ້າໃສ່ກະເຫຼັ້ນໂຕໜຶ່ງ ກັບຕົ້ມໄຂ່ໃນສີ່ໜ່ວຍ. ຍັງນົກເປົ້າສອງໂຕ ບາດນີ້ ຈົ່ງກິນແລງຕອນນີ້ນະ. ອີກຈັກໜ້ອຍລະພາກັນໄປນັ່ງເພິກອີກ ໄດ້ຈັກ ຄັນມັນໄດ້ຫັ້ນນະ ປະມານຈັກສອງສາມໂຕ ພໍໄດ້ຕື່ມມາກິນແລງແດ່. ກັບມາຫາກົງໄຮອີກຕອນແລງນະທຸກຄົນເອີຍ. ເຮືອບາລະພອນມັນຂຶ້ນຢູ່ບ່ອນເກົ່ານະ ເພິກກະເຫາະນະ. ອັນນີ້ຊິຫາເພິກນົກເປົ້ານະ ຢູ່ພຸ້ນ ມັນເຄີຍຈັບໄມ້ປາຍໄມ້ກະພຸງນະ. ເຮືອບາລະພອນເພິກກະເຫາະ ກະເຫາະກໍສອງທາງ ມັນມາ ເຂົາມັນມາ ມາທາງນີ້ກັບທາງນີ້ ເຂົາມັນມາ ກະເຫາະນະ ຂຶ້ນມາສີ່ລຳນະ. ໄປນັ່ງເພິກນົກເປົ້າກ່ອນ ມັນຢູ່ພຸ້ນ. ນີ້ ຕົກແລ້ວທຸກຄົນເອີຍ ນົກເປົ້າຍິງຕົກໂຕໜຶ່ງແລ້ວ ຕົກຢູ່ພຸ້ນ ສະຫຼາດໂຕໜຶ່ງນະ. ນົກເປົ້າມັນບໍ່ເຫົ່າກົງໄຮ ມັນເຫົ່າໄມ້ນີ້ ມັນມາຈັບຢູ່ປາຍໄມ້ກະພຸງອັນນີ້ນະ. ຍິງຕົກແລ້ວໂຕໜຶ່ງ ໄປເກັບກ່ອນ. ຜົນງານຕອນແລງນະ ສະກະໄດ້ໂຕໜຶ່ງ ນົກເປົ້າໂຕໜຶ່ງນະ. ນົກເປົ້ານະ. ສະກະໂຕທີສີ່ ໂຕນີ້ນົກເປົ້ານະ. ບັກໃຫຍ່ໂຕນີ້ກະ ໂອ້ ມັນແທ້ ຍາມນີ້ກະ ຍາມເດີກະມັນນົກເປົ້ານະ. ໂອ້ ເອິກມັນນະ. ໄດ້ສີ່ໂຕເລີຍ. ຫັ້ນນະ ມັນມາຈັບເປັນນົກເປົ້ານະ ກຳໆຢູ່ເນາະ. ມັນມາຈັບໃນກະພຸງນີ້ນະ. ແລ້ວໂຕນີ້ກະຍັງຫາບໍ່ເຫັນຈັກໂຕມັນເລີຍນີ້ກະ. ຕົກໄກເລີຍ ມັນເຈີດຕົກວ່າພີ້. ນີ້ເພາະມັນຕົກບໍ່ຈັກ. ນີ້ເພາະມັນຕົກນະ ເຫັນແຕ່ຫົນມັນນະ. ສຸດແລ້ວຖືປີແລ່ນໄປເລີຍບໍ່ຈັກ. ຫາມັນກ່ອນ. ໂປະຊ່ວງນີ້ແຫຼະມັນຕົກນະ. ຕັ້ງໂປະບໍ່ຈັກຕົກຈັກໄປທາງໃດເລີຍ. ມັນຢູ່ປາຍໄມ້ກະພຸງພຸ້ນນະ. ເຫັນແລ້ວທຸກຄົນເອີຍເນາະ ຄ້າງຕຶງເຢິງຢູ່ຫັ້ນຢູ່ ຍັງບໍ່ຮອດດິນນົກນະເດ້. ຫັ້ນນະ ນົກເປົ້ານະ ຄ້າງຕຶງເຢິງຢູ່. ໄດ້ຫ້າໂຕ ໂຕນີ້ນົກເປົ້ານະ ມື້ນີ້ນະ. ຕິ. ພາກັນກັບມາຍິງຕອນແລງອີກນະ ໄດ້ນົກເປົ້າສອງໂຕແລ້ວ ໄດ້ຕື່ມເປັນສີ່ ລວມໝົດເປັນຫ້າ ທັງມື້ເຊົ້ານີ້ນະ ພາກັນລາມກັນໂຕໜຶ່ງນະ. ນົກເປົ້າຫຼາຍ ນົກເປົ້ານະ. ຕົກອີກແລ້ວທຸກຄົນ ໄອ້ນົກເປົ້ານະ ໂຕທີຫົກໂຕນີ້ນະ ມັນເຫົ່າມາດີຂະໜາດ ກົກກະພຸງນີ້ນະ ຕອນແລງນະ ໂຕທີຫົກໂຕນີ້ນະ. ນົກເປົ້າ ໂຕທີຫົກໂຕນີ້ນະ ນົກເປົ້າທັງນັ້ນເລີຍມື້ນີ້ ໝານແຕ່ນົກເປົ້າມື້ນີ້ນະ. ນີ້ເຫົ່າໃໝ່ເດ້ເນາະ ນັ່ງກະປຸກກະປຸກຢູ່. ເດ້ ນົກເປົ້ານະ ພໍດີໄດ້ເປັນຫ້າໂຕ ຕອນແລງສາມໂຕ ຕອນເຊົ້າກໍສາມໂຕເນາະ. ຕົກອີກແລ້ວທຸກຄົນເອີຍ ໂຕນີ້ເປັນໂຕທີເຈັດ ໂຕນີ້ນະ ນົກເປົ້າ ຄືບ່າວລະພອນເພິ່ນໄປເກັບນະທຸກຄົນ. ພໍດີເປັນຫົກໂຕນະນົກນະ ເຈັດທັງໂຕລາມກິນນະ ມື້ເຊົ້ານີ້ນະ. ເຫັນລະພອນ ໄປຫານົກນຳບ່າວລະພອນກ່ອນ. ປ້າ ເຮົາບໍ່ເຫັນບ່າວພອນ ຫັ້ນນຳຕົກຫັ້ນນະ ເຫັນບໍ່? ເຫັນບໍ່? ປ້າເດີ ຕົກອັນນີ້ແຂງອັນນີ້ກະ ເຫັນນົກເຊາະ. ໂຕທີເຈັດ ໂຕນີ້ຕົກຢູ່ນີ້ ໂຕນີ້ນະ. ບ່າວລະພອນຍັງຫາບໍ່ເຫັນແປນໆຢູ່ກະ ວ່າເດີພອນ. ເຫັນຕະລະເນາະ ນີ້ໄດ້ແປດໂຕແລ້ວວ່ານະ ນົກເປົ້າ. ແມ່ນບໍ່ຮອດດິນຢູ່ນະພອນ? ຫັ້ນເນາະ ນົກເປົ້າຢູ່ເທິງພຸ້ນເດ້ເນາະ ເຫັນລະ ເນາະ ຢູ່ປາຍໄມ້ຄ້ອຍພອນ ເຫັນລະ. ຕາຍລະ ເອີ ຕາຍລະ ຄ້າງຕິເຢິງ ປາຍໄມ້ຄ້ອຍມັນຕ່ຳແນວນີ້ເນາະ ຄ້າງຢູ່ຫັ້ນ ມາຮອດດິນພອນ ບ່າວລະພອນຍັງບໍ່ເຫັນ. ເຫັນລະພອນ ຂຶ້ນເອົາໂລດ. ໂອ້ ໄດ້ແປດໂຕມື້ນີ້ເຮົາເນາະເຮີ້ຍ. ເລົ່າ ເລົ່າ ປຸກ ນີ້ ໂຕທີແປດໂຕນີ້ ນົກເປົ້າ. ເອີ ລອດພື້ນຄອນໄວ້ກໍເກີດຄະໂລ. ໂຕໜຶ່ງກໍຜູ້ພໍ ໂຕໜຶ່ງນະ ຄືໂຕນີ້ ອຸບ ໂຕນີ້ ຄືໂຕນີ້ນະ. ນີ້ໄດ້ແປດໂຕແລ້ວ ບ່າວລະພອນເກັບໄດ້ສອງໂຕ. ນີ້ຜົນງານຕອນແລງໄດ້ຫ້າໂຕ ນົກເປົ້າທັງນັ້ນເລີຍ. ເຊົ້ານີ້ໄດ້ສາມ ຕອນແລງໄດ້ຫ້ານະ ພໍດີເປັນແປດທັງໂຕລາມ ເຈັດຢູ່ນີ້. ບ່າວລະພອນຍັງໄປຫາອີກໂຕນະ ມັນຕົກຢູ່ພຸ້ນໂຕນັ້ນນະ. ໄດ້ຍິນສຽງສະຫຼອດອຸບເພິ່ງນະໂຕນັ້ນນະ. ນົກເປົ້າຫຼາຍ ກົມໄຮ່ທາງອັນຫ້ວຍບອນນີ້ ປ້າ ນົກເປົ້ານີ້ ໝູ່ລະ 60-70 ໝູ່ມັນບິນມານະ ສຽງວຶ່ນໆມານະ ມັນເຮັດນະ ນົກເປົ້ານະ. ລະພອນກໍຈົນກະຮອກກະຖືເຊີງ ຊ່ວງນີ້ກໍນີ້ຮ້ອງກະຈິກກະຈິກນະ. ບ່າວລະພອນຈອບຈັກໄປແນວໃດເຮ ເພິ່ນເວົ້າ ກະຮອກກໍນີ້. ຄ່ຳລົງແລງລົງແລ້ວບັດນີ້ ໄປຫານົກນຳບ່າວລະພອນກ່ອນ ນົກຕົກໂຕນັ້ນນະ. ຫາບໍ່ເຫັນກໍໄດ້ພາກັນກັບແຫຼະ ວ່າຈະເຊິ່ງພາກັນຍັງເຫັນຍັງວ່າງກໍບໍ່ໄດ້ຖືໂຄມມານະມື້ນີ້ນະ. ໄປຫານົກນຳບ່າວລະພອນກ່ອນ. ເຫັນລະພອນ? ໄຄແດ່ ແຕ່ວ່າມັນເປັນໂຊງແປນ ແຖວນີ້ຫານົກກໍງ່າຍນະ ແຖວນີ້ນະ.